າລະ ເອົາລະ ສະບາຍເລີຍ ສະບາຍເລີຍເນາະ ທ່ານຜູ້ຊົມເນາະ ຢູ່ມາແຕ່ແຮມ. ມື້ນີ້ເຮົາກໍຈະໄດ້ເມືອຢາມບ້ານເນາະ ເຮົາຈະຣີວິວທຳມະຊາດພູຜາແດງໃຫ້ເບິ່ງເນາະ. ເອົາ ທຳມະຊາດພູຜາແດງເນາະ ທ່ານຜູ້ຊົມ. ໄປ ເຮົາຂຶ້ນໄປເລີຍ. ອັນນີ້ເປັນເສັ້ນທາງເນາະ. ມັນຕ້ອງລຳບາກຂາດໆເຂີນໆເນາະ ທ່ານຜູ້ຊົມ ເພາະວ່າຈັບເອງ ບໍ່ມີຜູ້ຈັບກ້ອງໃຫ້ເນາະ. ເຮົາເຮັດໄປກໍບໍ່ມີຜູ້ໃດເບິ່ງເຮົາ ແລ້ວກໍບໍ່ມີຜູ້ຕິດຕາມ ແລ້ວກໍເຮັດໄປຊະ. ເງິນເນັດເຮົາມັນຫຼາຍເດ້ ເຮົາບໍ່ໄດ້ເຮັດຈັ່ງຊີ້ກໍບໍ່ມີເງິນ ເງິນເນັດກໍບໍ່ໝົດ ຫຼິ້ນເງິນເນັດໝົດ. ທຳມະຊາດພູຜາແດງ ທ່ານຜູ້ຊົມ. ເຄື່ອງປະລຸງປຸ້ມປຸ້ຍ ເອົາໄປຕ້ອນພໍ່ເນາະ. ໂອ້ ອາກາດເຢັນຫຼາຍ ອາກາດເຢັນຫຼາຍເນາະ ທ່ານຜູ້ຊົມ. ໂອ້ ທຳມະຊາດນີ້ຖືວ່າງາມເນາະ ມາບ້ານຊຸດໃດກໍຕິດໃຈແຕ່ທຳມະຊາດເນາະ. ນີ້ກໍຈະເປັນເສັ້ນທາງເນາະ. ເຮົາຍັງບໍ່ມີຜູ້ຕິດຕາມຫຍັງ ກ້ອງກໍໄດ້ຈັບເອົາ ຖ່າຍກໍບໍ່ຄັກບໍ່ແນ່ ຄືເພາະວ່າເຮົາເຮັດ ຕ້ອງເຮັດເອງ ທຶນເຮົາເອງເນາະ. ບໍ່ເຮັດເຂົາກໍເຕີມເງິນເນັດ ກໍບໍ່ຮູ້ແນວເຮັດ ເພາະວ່າເຮັດໃຫ້ເງິນເນັດໝົດຊະ. ເອົາລະ ຕອນນີ້ເຮົາກໍຂຶ້ນມາໄດ້ໄລຍະໜຶ່ງແລ້ວເນາະ ເຮົາຈະໃສ່ໝວກກັນນັອກກ່ອນເນາະ. ກໍພໍດີໄທບ້ານເຮົາມາເນາະ ອັນນີ້ເນາະ ເພິ່ນກາຍໄປແລ້ວເນາະ. ເຮົາຈະນຳ ເພາະວ່າເຮົາຈະນຳໄປຈີບລູກສາວເພິ່ນເນາະ. ໂອ້ ລູກສາວ ລູກສາວເພິ່ນກໍໝາຍຕາເຮົາເນາະ ຄ່ອຍນຳໄປ. ໂອ້ ເສັ້ນທາງ ແມ່ມານຳນ້ອງນີ້ເປັນທາງນະ. ລູກສາວເພິ່ນຂີ່ລົດຈັກເຮົານີ້ ເຮົານີ້ບໍ່ກ້າແລ່ນໄປເລີຍ. ສາວນ້ອຍບ້ານພຽງເນາະ ຕິດອັນດັບໜຶ່ງເນາະ ຄວາມງາມ ຄວາມງາມຕິດອັນດັບໜຶ່ງ. ໂອ້ຍ ຈອມພູພະເລິງເນາະ ບໍ່ເຫັນແດດເລີຍ ຍັງເລີຍ ໂອ້ ໂອ້ຍ ໂອ້ ກໍຄືວ່າຍັງມີຄົນທ່ຽວທາງເນາະ ເຖິງວ່າທາງຊິຍາກ ແຕ່ເຂົາກໍເປັນທາງທ່ຽວເນາະ ມາແຕ່ເກົ່າແຕ່ແກ່ແລ້ວຕົວນີ້ເນາະ ເພາະວ່າເສັ້ນທາງຕົວນີ້ຈະເປັນເສັ້ນທາງມາເຂດກ່ຽວແສນວິລະຊົນເນາະ. ແກ້ວແສນສຸດແສນງາມຕາ ເມື່ອໄດ້ມາກໍງາມນັກໜາ ແກ້ວແສນສຸດຊື່ນສຸດຕາ ເມື່ອໄດ້ມາລະເປັນແກ້ວແສນສວຍງາມ. ເຮົາຕ້ອງເລັ່ງໄປເນາະ ດຽວນີ້ເນາະ ຈະບໍ່ໄດ້ຍິນສຽງຫຍັງ ເພາະວ່າເຮົານຳສັດນ້ອຍເນາະ ແຕ່ວ່າຊິແຊງກໍແຊງບໍ່ໄດ້ ເພາະວ່າແມ່ມາເນາະ. ແລ່ນມາເທື່ອເນາະທ່ານຜູ້ຊົມເນາະ. ໂອ້ ມ່ວນຈິງໆລະ ລູກສາວ. ນີ້ຄື 6 ນາທີເສດໆເນາະ ໄລຍະທີ່ເຮົາຂຶ້ນບ້ານທຸ່ງມາເນາະທ່ານຜູ້ຊົມ. ຍັງບໍ່ໝົດ ເພິ່ນຈອດໄດ້ 6 ນາທີແລ້ວ ເຮົາຈະຮູ້ວ່າມັນຈະໃຊ້ເວລາເທົ່າໃດເນາະ. ເອົາລະ ເອົາເປັນວ່າເນາະ ເຮົາຈະນຳສາວນ້ອຍບ້ານປຽງກ່ອນເນາະ ມື້ນີ້ເນາະ. ເຮົາຈະຈົບຄລິບໄວ້ສ່ຳນີ້ ແລ້ວເຮົາຈະເຮັດຄລິບຕໍ່ໄປກັບພໍ່ເນາະ ເພາະວ່າມື້ນີ້ເຮົາມາເຊີໄພພໍ່. ແຕ່ຄວາມຈິງແລ້ວເຮົາວ່າເຮົາຈະມາແຕ່ວານນີ້ ແຕ່ເຮົາບໍ່ໄດ້ມາແລ້ວ ມາຕອບວ່າເຮົາບໍ່ໄດ້ມາແລ້ວ ແຕ່ມື້ນີ້ເຮົາມາເຊີໄພ.